ໄດ້ຂອງຝາກ ອ້າຍເອົາມາຝາກເດີ ນຳນ້ອງນິວຫັ້ນແຫຼະ ເອົາມາຝາກ. ອັນນີ້ເອົາມາຝາກແມ່ເຖົ້າເດີ ຫຍອກໆ. ເອີຍ ເຝົ້າຫຍອກ ເຝົ້າຫຍອກໄວ້ແທ້ ຮູ້ຢູ່ລາວຄິດອີ່ຫຼີລາວ ເຂົ້າປຸ້ນ ເຂົ້າປຸ້ນ ເອີ້ນແນວໃດບ້ານເຈົ້າ? ທຳມະດາຕ້ອງປີ້ງໄກ່ເດ້ ເຊໂນເນາະ. ຍິ້ມເປີຍໆ ອີຫຍັງລະບາດນີ້? ໂອ້ ເພິ່ນເອົາມາຕ້ອນຮັບ. ມາເດີແມ່ເດີ ມາເດີແມ່ເຖົ້າ ແມ່ເຖົ້າ ເອີຍ ທ້ອງເລີຍ. ເປັນກະເພາະຄືກັນບໍ່ເຈົ້າກໍໄດ້? ເປັນຄືກັນ ເປັນ ເປັນຄືກັນ. ຜິດ ແຕ່ເກົ່າກໍເປັນ ແຕ່ວ່າຕອນນີ້ກະ ພໍ່ເສຍແລ້ວ ເຮັດໃຫ້ຄິດຫຼາຍ ກິນເຂົ້າບໍ່ອີ່ມ ນອນບໍ່ຫຼັບ ແລ້ວກໍເລີຍເຮັດໃຫ້ຈ່ອຍລົງເລີຍນະ. ໂດຍ. ຊ່ວງພໍ່ເຈົ້າເສຍໃໝ່ໆຫັ້ນ ເຈົ້າບໍ່ໄດ້ກິນເຂົ້າຈັກມື້ລະ? ກິນແບບໄດ້ເທື່ອລະໜ້ອຍ ເທື່ອລະຄຳສອງຄຳໄປ. ແມ່ນ ກິນໜ້ອຍໜຶ່ງແລ້ວກໍເຍີະອີກ ເຍີະອີກຫັ້ນນະ. ກິນບໍ່ໄດ້ຫຼາຍ ແລ້ວກໍມັນຄິດຫຼາຍກວ່ານະ ເຂົ້າໃຈຢູ່ດອກ. ຄິດວ່າຊິເອົາແນວເລີດຕໍ່ດີເດ້ ຊີວິດ ໄມ່ມີຄົນຫາເງິນ. ຄົນໄມ່ເຄີຍໄປນະ ໜ້າຈະໄກ ແຕ່ວ່າສຳລັບເຮົາກໍບໍ່ໄດ້ໄກປານໃດ. ເຄີຍໄປເລື້ອຍແລ້ວ. ອ້າຍໄດ້ຍິນວ່າເຈົ້າຂາຍເສື້ອພ້ອມບໍ່? ແມ່ນ. ຍັງຢູ່ບໍ່? ຂາຍອອນລາຍ. ເອົາມາເບິ່ງດູ ຊິຊື້ຊ່ອຍ. ເອົາມາ ຊິຊື້ຊ່ອຍ ເອົາມາ. ເອົາໝົດເລີຍບໍ່? ເອີ ເອົາມາ ເອົາມາໂລດ. ລືມອີ່ຫຼີ ຫາກໍນຶກໄດ້. ເອີ ເບິ່ງດູ ເບິ່ງດູນິວ. ສີນີ້ ດີບໍ່? ສີເທົາໆນີ້ນະ. ບໍ່ ສີເທົາ ຕົ້ນສີເທົານີ້ສວຍກວ່ານີ້. ໂອ້ ແນວບໍ່ມີມັກໃສ່ ເດ້ ແບບຂອງລິງເຊີນີ້ເດ້. ໂຕໄດ້ 89 89,000 89,000 ກີບ ໄດ້ກຳໄລຢູ່ບໍ່? ແມ່ນ ໄດ້ 20,000. ເອີ ຫຼາຍ ເຂົາຖາມເອົາແຕ່ສີດຳ ແຕ່ວ່າສີດຳມັນເບິດ. ເບິ່ງ ໂອ້ my god. ເອົາເວີຍເມຍ ສົ່ງຕ່າງແຂວງນີ້ເຈົ້າກໍສົ່ງບໍ່? ສົ່ງ. ສົ່ງເບິດເລີຍ. ຂາຍມາດົນແລ້ວບໍ່ລະ? ຫາກໍເປີດບິນມາຂາຍ. ເບິດເທົ່ານັ້ນບໍ່ລະ? ມີຊ່ຳນັ້ນບໍ່? ແມ່ນ ມີເທົ່ານີ້ແຫຼະ. ເຮົາຍັງບໍ່ໄດ້ສັ່ງມາໃໝ່ເຍາະ. ກຳລັງສັ່ງມາຢູ່ ແຕ່ວ່າສັ່ງມາເທົ່ານ້ອຍ ເພາະວ່າຢ້ານມັນບໍ່ເບິດຫັ້ນນະ ກັບໜຶ່ງມາກໍບໍ່ມີທຶນຫຼາຍແດ່. ທຶນມັນບໍ່ຫຼາຍປານໃດຕິ? ບໍ່ຫຼາຍ. ບໍ່ຫຼາຍຕິ ເພາະວ່າອັນນີ້ເຈົ້າກໍເຮັດທຸກຢ່າງເນາະ ເພື່ອໃຫ້ມັນຢູ່ລອດແມ່ນບໍ່ລະ? ແມ່ນ. ກໍດີ ແຕ່ກໍຊົງຊິຂາຍໄດ້ຢູ່ ອ້າຍເບິ່ງເຈົ້າ. ບໍ່ໄດ້ ເພາະວ່າຈະຂາຍອອນລາຍນະ ທັນໄດ້. ປຽກ ຝົນຕົກ ຮຽບຮ້ອຍ. ຝົນຕົກກໍປຽກ. ແດດອອກກໍຮ້ອນ. ແດດອອກກໍຮ້ອນ. ບັດວິວບໍ່ຂຶ້ນເດ້. ວິວບໍ່ຂຶ້ນ ແຮງຫົວຮ້ອນກວ່າເກົ່າ. ຄັນຕິດໃຈຜູ້ສາວເຮັດແນວໃດ? ຕິດໃຈຜູ້ສາວອະ ຢູ່ນີ້ແຫຼະ. ຢູ່ເຮືອນ. ອີຫຍັງເພິ່ນເວົ້າ ຕິດໜີ້ຕ້ອງໃຊ້ບໍ່? ຕິດໃຈຕ້ອງເບິ້ນ. ຕິດໃຈຕ້ອງເບິ້ນ. ຕິດໃຈຕ້ອງເປ. ເອີ ຕ້ອງເປ. ຕິດໃຈຕ້ອງເປ. ຕ້ອງຕື້. ໂດຍ. ສະບາຍດີເດີພີ່ນ້ອງ ສະບາຍດີ. ລີ້ນພັນກັນແລ້ວ. ສະບາຍດີຕອນຄ່ຳຄືນ. ໂອ້ ເປັນຕາຢ້ານນີ້ນີ້ອ້າຍ. ຮະ? ໄຟຟ້າເດ້. ມາຢູ່ໄດ້ຢູ່ບໍ່ລະ? ໄດ້ເລີຍ. ຮະ? ມາຢູ່ໄດ້ຢູ່ບໍ່? ສົມມຸດວ່າຫັ້ນນະ. ຢູ່ນີ້ບໍ່? ເອີ. ເອີ ຄັນວ່າຢູ່ນີ້ລອງມັນກະຈຳເປັນ. ຈຳເປັນ. ເອົາ ເຮັດຈັ່ງໃດທີ່ມາບ່ອນນີ້ເດ້. ອ່ະ ຕອນນີ້ເຮົາຢູ່ເຮືອນນ້ອງອານົງເດີພີ່ນ້ອງເດີ. ພໍດີພາກັນມາແຕ່ເຮືອນນ້ອງລິງ ໄປເບິ່ງເຮືອນໃໝ່ນ້ອງລິງເພິ່ນ. ໂດຍ. ກັບມາແຕ່ພຸ້ນກໍຄ່ຳມືດ ຝົນກໍຕົກແດ່ ຝົນຫາກໍຢຸດພີ່ນ້ອງເອີຍເນາະ. ກໍເລີຍພາກັນມາຢາມ ທາງນ້ອງນິວກໍບໍ່ທັນຈັກ ມື້ວານນີ້ກໍບໍ່ໄດ້ມານຳເຮືອນນ້ອງອານົງນີ້ກໍໄດ້ ກໍເລີຍພາກັນມາແວະຢາມ ແລ້ວກໍເອົາຂອງຝາກຂອງຕ້ອນມາຝາກທາງຄອບຄົວນ້ອງເພິ່ນກ່ອນ. ມື້ວານນີ້ກໍບໍ່ລີກໍບໍ່ທັນໄດ້ເອົາມາຝາກວ່າຊັ້ນເນາະພີ່ນ້ອງເນາະ. ມາກັບນ້ອງລິງກໍມາ ນ້ອງອານົງ ນີ້ເຮືອນນ້ອງອານົງແຫຼະ. ບໍ່ລີກໍຖ່າຍໃຫ້ເບິ່ງແລ້ວມື້ວານນີ້ຄ່າວໆ ແລ້ວເຫັນທາງນ້ອງນິວເພິ່ນຖາມໄຖ່ກີ້ນີ້ ຄືວ່ານ້ອງເພິ່ນໄຫ້ໄດ໋ ເພາະວ່ານ້ອງເພິ່ນຫັ້ນກຳພ້າພໍ່. ໂດຍ. ພໍ່ຫາກະເສຍໄດ້ 6-7 ເດືອນນີ້ວ່າຊັ້ນ ແລະເປັນເສົາຫຼັກໃຫ້ຄອບຄົວ ຢູ່ກັບແມ່ກັບນ້ອງວ່າຊັ້ນນະ. ທາງນ້ອງເພິ່ນກະເຫັນແລ້ວກໍກະບາບຢູ່ ທາງນ້ອງອານົງເພິ່ນນີ້ກໍໄດ້. ແຕ່ວ່າເລື່ອງເຮືອນຊານນະພໍມີຢູ່ ແຕ່ວ່າກໍເປັນເຮືອນເກົ່າໆນີ້ແຫຼະ. ແລ້ວກະນາກໍພໍມີເຮັດຢູ່ ພີ່ນ້ອງ ແຄ່ວ່າເສົາຫຼັກນັ້ນລົ້ມແລ້ວ ແມ່ນ ບໍ່ມີເງິນໃຊ້ເງິນຈ່າຍ. ອັນນີ້ກໍບໍ່ລີມາຢ້ຽມໃນນາມອັນນ່າ ກະບໍ່ແມ່ນວ່າຊ່ວຍເຫຼືອອີ່ຫຍັງໃດ໋ພີ່ນ້ອງ ມາຢ້ຽມໃນນາມນ້ອງນຸ່ງ ນັບຖືຮັກແພງ ເພິ່ນກະເປັນ ຄຣີເອເຕີ ຄຣີເອເຕີ ເປັນແຟນເພຈອີ່ຫຍັງຄືກັນ ກະຮູ້ຈັກມັກຄຸ້ນກັນ ມາຢ້ຽມທາງນ້ອງໆເພິ່ນ ພີ່ນ້ອງເອີຍເນາະ. ກະຊ່ວງນີ້ບ່າວລີກະຍັງຢູ່ບ້ານຢູ່ ຫຼາຍຄົນວ່າຄືບໍ່ໄປຢ້ຽມນ້ອງປັອບນ້ອງຫຍັງແດ່ ຄົນລະທີ່ ບ່າວລີຍັງບໍ່ທັນໄດ້ຂຶ້ນໄປ ພີ່ນ້ອງເອີຍເນາະ. ເວົ້າງ່າຍກໍຄົນລະທີ່ ແມ່ນ ນ້ອງປັອບນະຢູ່ອີກທີ່ໜຶ່ງ ຍັງຕ້ອງຂຶ້ນໄປເຊໂປນພຸ້ນ ຕ້ອງໄປນອນຢູ່ພຸ້ນ ແຕ່ວ່າອັນນີ້ນະຢູ່ແຖວບ້ານເຮົານະ ພີ່ນ້ອງ ມາກັບຜູ້ບ່າວເພິ່ນນີ້ແຫຼະ ມາກັບນ້ອງໆເພິ່ນ ພີ່ນ້ອງເອີຍເນາະ. ຝົນຕົກໄດ້ມື້ນີ້ ເມືອໄດ້ຢູ່ບໍ່? ຮະ? ເມືອໄດ້ຢູ່ບໍ່? ພໍຢູ່ກໍຢູ່ຢູ່ ຄອຍຝົນຕົກເດ້ບໍ່? ໂອ້ ນົບມືບໍ່? ຝົນຕົກໃຫ້ແດ່ເດີບໍ່? ພໍຊິບໍ່ໄດ້ເມືອ. ບໍ່ໄດ້ອັນພາວະນາໃຫ້ຝົນເຊົາໄດ້ບໍ່? ຢາກໃຫ້ຝົນຕົກແຮງໆ. ຈັ່ງໃດກໍຄົນທາງກໍໝື່ນເນາະ. ໂດຍ ຢ່າດອກ ອ້າຍເມືອຜູ້ດຽວກໍໄດ້ຢູ່ ຫຼາຍປັດໄຈຢູ່ ເຮົາກໍຂີ່ລົດຈັກເດ້. ຂີ່ລົດຈັກເມືອບໍ່ໄດ້ ຈຳເປັນແຫຼະ. ຝາກໄວ້ນີ້ກໍໄດ້ ເມືອນຳອ້າຍກໍໄດ້. ລົດ ຢ້ານລົດເສຍເດ້. ເປັນຫ່ວງລົດອີກ ເປັນຫ່ວງລົດ ເນາະ. ບໍ່ແມ່ນແລ້ວ ນິວລະວ່າຕ້ອງໄດ້ຢູ່ເຮືອນຫຼັງນີ້ ນິວ ນິວມາຈອດໄວ້ເຮືອນຫຼັງນີ້. ໂດຍ ບີໄປຈອດຢູ່ເຮືອນຫຼັງພຸ້ນ. ຫຼັງນັ້ນແຮງແບບຕາລາງເລີຍ. ຂີ່ໄດ້ຢູ່ເຮົານະ. ໄດ້ບໍ່ ໄດ້ບໍ່? ແລ້ວແຕ່ ໃສ່ແລ້ວແຕ່. ຂີ່ໄດ້ຢູ່. ນີ້ແຫຼະ ບ່າວລີເອົາແນວຢາກແນວກິນມາຝາກນ້ອງໆເພິ່ນ. ມາຈັບກ້ອງອີກກໍໄດ້ ມາ ເຈົ້າເອົາໄປຝາກ ເອົາຝາກນ້ອງອັນນັ້ນເພິ່ນ. ໄປຝາກນ້ອງອັນນ່າ. ເຂົ້າເລີຍບໍ່? ເຂົ້າໃນເຮືອນເລີຍບໍ່? ບໍ່ເສຍໝູບໍ່? ບໍ່ເສຍໝູຕິ ຢ້ານເສຍເລີຍ. ໂອ້ຍ ດຽວກ່ອນລະ. ຊ່ວງນີ້ແຮງຈຳເປັນຢູ່. ໄດ້ຂອງຝາກ ອ້າຍເອົາມາຝາກເດີ ນຳນ້ອງນິວຫັ້ນແຫຼະ ເອົາມາຝາກ. ອັນນີ້ເອົາມາຝາກເຂົາເດີ ຫຍອກໆ. ເອີຍ ຟ້າວຫຍອກ ຟ້າວຫຍອກໄວແທ້ ຮູ້ຢູ່ລາວຄິດອີ່ຫຼີລາວ. ເຂົ້າປຸ້ນ ເຂົ້າປຸ້ນ ເອີ້ນແນວໃດບ້ານເຈົ້າ? ທຳມະດາຕ້ອງປີ້ງໄກ່ເດ້ ເຊໂນເນາະ. ບໍ່ໄດ້ລົງຮອດປີ້ງໄກ່ຊ້ຳ. ເຮັດຫຍັງ ເຮັດຫຍັງກໍລຸກກົວໆຢູ່ອັນນັ້ນນະ. ແມ່ ຂົ້ວໄກ່. ຂົ້ວໄກ່ ເຮັດກິນແລງບໍ່? ຊິເອົາໄປຈ້າງຄົນງານມື້ອື່ນ ແບບເຮັດກິນເອົາໄປ ອັນ ໃຫ້ເຂົາກິນມື້ອື່ນນັ້ນແຫຼະ. ຖອນຍົກຫຍ້າມັນ ເພາະວ່າມັນໂທມລະວ່າເຮັດຄົນດຽວບໍ່ໄຫວ. ໂດຍ. ລົກຫຍ້າມັນ ລະວານບໍ່? ຈ້າງ. ຈ້າງ. ມື້ເທົ່າໃດ? 150,000 ບໍ ຫຼືວ່າ 130,000 ນີ້ແຫຼະ. ຈັກຄົນ? ບໍ່ຮູ້ ຖ້າເບິ່ງມື້ອື່ນຫັ້ນແຫຼະ ວ່າເພິ່ນຊິໄປແນ່. ເຈົ້າກໍໄປ? ບາງເທື່ອກໍໄປ ໄປຫາຖ່າຍຄລິບເລີຍ. ລົກຫຍ້າເປັນຢູ່ບໍ່? ບໍ່ເປັນ. ຮະ? ບໍ່ເປັນ ກໍຊິໄດ້ຢູ່. ມື້ອື່ນອ້າຍບໍ່ຢູ່ ມື້ອື່ນໄປມຸກ. ບໍ່ມາ ພາຕູ້ແມ່ໄປມຸກ ໄປມາບໍ່ໄດ້. ໄປ ນ້ອງເພິ່ນເຊີນແລ້ວກໍເຂົ້າແລ້ວ ໄປເຂົ້າໃນເພິ່ນກ່ອນ. ໄປນັ່ງຫຼິ້ນນັ່ງເນາະ ນຳລົມນຳນ້ອງເພິ່ນຈັກໜ້ອຍກ່ອນ ແລ້ວກໍເມືອ ພີ່ນ້ອງ ຢ່າມັນເດິກ. ມາຊ່ວງຄ່ຳໆນີ້. ນີ້ເຮືອນຊານ. ອັນນັ້ນຫ້ອງເຈົ້າບໍ່ລະ? ນອນຢູ່ລຸ່ມພີ້. ຊັ້ນເທິງບໍ່ມີຄົນນອນບໍ່? ບໍ່ ແຕ່ພາກໍເສຍແລ້ວລົງມາເພິ່ນເລີຍ. ນອນຢູ່ລຸ່ມພີ້ເບິດເລີຍ. ໄດ້ກັບນ້ອງຄົນນີ້. ນ້ອງບໍ່? ແມ່ນ. ນ້ອງຊາຍ. ແມ່ກຳລັງພັນໄກ່ປັງໆໆຢູ່. ຍິ້ມເປີຍໆ ອີ່ຫຍັງລະບາດນີ້? ໂອ້ ເພິ່ນເອົາມາຕ້ອນຮັບ. ກິນແຊບຊ້ຳບາດ ກິນໄດ້ຢູ່ບໍ່ບາດ? ເຈົ້າບໍ່? ບໍ່ແນ່ນອນ. ບໍ່ໄດ້ບໍ່ຊ່ຳນີ້? ເອົາ ສົມມຸດກິນໄສ້ກອກຊື່ກໍບໍ່ໄດ້ບໍ່? ບໍ່ໄດ້ແລ້ວ ມັນເປັນຂອງອັນສຳເລັດເດ້. ເອົ້າ ປານນັ້ນບໍ່? ໄດ້ຢູ່. ເພິ່ນເປັນໂລກກະເພາະເດ້ ກິນຂອງໜັກໆບໍ່ໄດ້. ກິນເພື່ອສັດຕະມີ. ຮະ? ຈັກໄດ້ຖາມລາວ ລາວກິນຫຍັງແຕ່ລະມື້? ຕະກີ້ອ້ວນເດ້ ອີ່ອ້ວນ ອັນນີ້ເຫຼືອໜ້ອຍດຽວບັດນີ້ຫັ້ນນະ. 68 ບໍ່? ນ້ອງໆເພິ່ນເອົາມາຕ້ອນຮັບພີ່ນ້ອງເອີຍເນາະ. ໄດ້ຢາກໄດ້ກິນເດ້ ເອົາມາສູ່ນ້ອງລິງກິນໄໝ ອັນນັ້ນຫະ? ກິນຢູ່ບໍ່ເຂົ້າປຸ້ນ? ກິນເຂົ້າປຸ້ນຢູ່ບໍ່? ເຊອາຈໍ ຫຼືວ່າຢາກເອົາມາກິນຢູ່ເຮືອນກໍສຸດແລ້ວແຕ່. ປັນກັນ. ແມວນະ ມັນໄປ ເອົາໂລດໄດ໋ ຊຸມເຈົ້າລຸຍໂລດໄດ໋. ກິນ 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 ກິນ. ຖືກໃຈເດ້ເນາະ ຖືກໃຈສາວ ໆ. ຈັ່ງວ່າ ຖາມເພິ່ນດູ ຖືກໃຈບໍ່? ມັກບໍ່? ມັກຂ້ອຍຢູ່ບໍ່? ໄປ ເຈົ້ານັ່ງນີ້ກໍໄດ້ ໄປແລ້ວ. ໃຫ້ໃຜ ໃສ່ນົງໆກໍໄດ້ ມາເຮືອນນົງກໍຕ້ອງໃສ່ນົງ. ມາເດີແມ່ເດີ ມາເດີແມ່ເຖົ້າ ກິນເຂົ້າ ແມ່ເຖົ້າ ເອີຍເນາະ. ຍັງໜຸ່ມຍັງນ້ອຍຢູ່ ແມ່ລາວກໍໄດ້ ຍັງເປັນສາວຢູ່. ໂດຍ ນ້ອງເພິ່ນເລົ່າໃຫ້ຟັງຢູ່. ເລືອດນຳຫວາ? ໂດຍ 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 ໄດ້ຮ້ອງນ້ອງເພິ່ນມາກິນນຳແມ່ ນ້ອງນິວ. ນ້ອງຊາຍເດ້ ນ້ອງຊາຍ ເພິ່ນຕົ້ມເລີຍເນາະ. ຕົ້ມແລ້ວ. ອອກມາ ໂອ້ ນອນຢູ່ຊະ ແຊບເນາະ. ມັນກໍຢາກຂອງມັນ ເປັນຫຍັງດອກ. ດັບດັງ ໝາກດຳ ມາຊິໂຕນະ ມາສາຍຟ້າ ໄປເດີແມ່ ໄປ. ເອົາຕາມສະບາຍໂລດ ດຽວໃຫ້ເຂົ້າໄປນັ່ງນຳ. ເບິ່ງກ້ອງກ່ອນ ເບິ່ງມຸມກ້ອງກ່ອນໜ້ອຍໜຶ່ງ. ໂອເຄ ແລ້ວແລງບໍ່ນີ້ລະ? ແລ້ວ ແລ້ວເລີຍ ແລ້ວເລີຍ. ຄາບ ຄາບເຊົ້າຄາບແລງຢູ່ນີ້ບໍ່? ໂອເຄ ຢູ່ນຳກັນໝົດເລີຍ ມື້ອື່ນກໍກິນໃໝ່. ເອົາຕົວນີ້ ເອົາ ຍັງແໜ້ນຢູ່ເດ້. ເອີ ແໜ້ນ. ເອົາ ນ້ອງຈັບມາໃຫ້ເລີຍ ກິນເລີຍ. ເຜັດ. ເອົາໂລດ ຕາມສະບາຍໂລດ ບອກເພິ່ນໄປກະ. ໂອ້ ແປັບໜຶ່ງເດີ. ໂອເຄ ໄດ້ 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 ບໍ່ເປັນຫຍັງ. ໂອເຄ ມີແຕ່ຈະຍັບໄປພຸ້ນບັດນີ້ ຍັບໄປເດີ. ມາ ນ້ອງເພິ່ນເອີ້ນຫຍັງອັນນີ້? ຫໍ່ເຫັດບໍ່? ອ້າວ ເອົາ ປິດທາງນີ້ ເອົາທາງນັ້ນ ແລ້ວກໍມາທາງນີ້ອີກ. ນອນຢູ່ດຳ ນອນຢູ່. ແຈມມັນ. ໝາຍພໍ ມັນຢູ່ນັ້ນແບບນີ້. ງ່າຍໆເນາະ ເຮືອນນ້ອງຫຼ້າ. ໂຫຼດໄກ່ ອອກມາ. ກິນນ້ຳກ່ອນເດີ. ກິນນ້ຳໃສ? ເດ້ນ້ຳ. ໄດ້ລະ. ເອົ້າ ເພາະວ່າອັນນີ້ແນ່ຮະ. ໂອເຄ ໂອເຄ ເຂົ້າໃຈ. ກິນຫຍັງລົງແລ້ວຕ້ອງອັນນີ້ ເພິ່ນ ນ້ອງເພິ່ນນີ້ກໍຈັກເປັນແນວໃດ. ມາ ບັກແລ ແມ່ເດ້ ມື້ແມ່ບັກດຳນອນຢູ່ພີ້ເດ້. ຢ່າແຫຼະ ຢ່າມັນແຫຼະ ເປັນຫຍັງ ມັນກໍແນວນີ້ແຫຼະ ມັນກໍຫິວ. ຢູ່ສາມຄົນຕິລະ? ແມ່ນ. ມີເຈົ້າ ມີແມ່ ແລ້ວກໍນ້ອງ. ໄປທາງໃດ? ໄປເອົາ ມັນເປື້ອນໝົດແລ້ວ. ອ່ະ ກິນ ກິນ ເດີ ເອົາມາເພີ່ມເດີ. ດຽວນ້ອງເພິ່ນກິນກ່ອນ ຊິຖາມໄຖ່ຈັກໜ້ອຍ ແລ້ວກໍຊິກັບ ບັດນີ້ກໍໄດ້. ເຮືອນກໍຢູ່ຮິມທາງ ມື້ວານນີ້ກໍມາຢູ່ ມາໜ້ອຍໜຶ່ງ ແຕ່ກໍບໍ່ໄດ້ເຂົ້າມານັ່ງຮອດເຮືອນຊັ້ນດອກ ພ້າວໄປເຮືອນນ້ອງລິງເພິ່ນນີ້. ອັນນີ້ໄກ່ ໄກ່ຊື້ໄວ້ຕາເວັນພຸ້ນ. ຊື້ມາຝາກບໍ່? ແມ່ນ. ຂອບໃຈ. ໄກ່ ໄກ່ເປັນໂຕເດ້ຫັ້ນ. ເອົາມາເຊື່ອບະ ຈະນຳມາຄາບເລີຍໃຊ່ໄໝ? ເອົາເຂົ້າຫຼັງບ້ານ. ແລະ ແລະ ເອົາໄວ້ ໄວ້ຫັ້ນ ເອົາມາໃຫ້ບໍ່ອີ່ແມ່ ໄກ່ຫັ້ນນະ. ມາແລ້ວບໍ່ອີ່ແມ່ ເອົາໄວ້ຫັ້ນ. ເບິ່ງໄດ໋ ຍັງໝາກິນໄດ໋. ມາຍັງເຂົ້າມາເນາະ ມາເຂົ້າມາ ໂອເຄ. ກິນໄດ້ໄໝ? ກິນເລີຍ ຕາມສະບາຍໂລດເດ້. ອ້າຍກິນເຂົ້າມາກິນນີ້ເດ້. ປັ້ນເຂົ້າມານຳລົດແລ້ວກໍແໜ້ນຕຶ້ງໆ ບາດນີ້. ແຊບຢູ່ບໍ່? ແຊບ ແຕ່ວ່າເຜັດ ຢ້ານຮ້ອນທ້ອງ ຮ້ອນທ້ອງເລີຍ. ເປັນກະເພາະຄືກັນບໍ່ເຈົ້າກໍໄດ້? ເປັນຄືກັນ. ເປັນ ເປັນຄືກັນ. ຜິດ ແຕ່ເກົ່າກໍເປັນ ແຕ່ວ່າຕອນນີ້ກະ ຄັນກິນເຂົ້າມັນກໍ ແຕ່ເກົ່າກໍເຈັບຕະຫຼອດ. ຍັງເລີ່ມຕົ້ນຢູ່ເນາະ. ກິນໜ້ອຍໜຶ່ງກະແລ່ນ ກິນໜ້ອຍໜຶ່ງກະແລ່ນ. ເປັນຍ້ອນຈຸມເຈົ້າອົດເຂົ້າ ອ້າຍເບິ່ງ. ບໍ່ໄດ້ອົດ ຢ້ານວ່າລົດຫຸ່ນແລ້ວພາກັນອົດເຂົ້າ. ບໍ່ໄດ້ລົດ. ມັນບໍ່ຢາກບໍ່? ແມ່ນ ມັນບໍ່ເຍອະ. ເອົາບໍ່ຢາກວິຕາມິນ? ເອົາ. ມີໃດ ກິນບໍ່? ແມ່ນຫຍັງເກາະ? ຢາວິຕາມິນກິນເຂົ້າແຊບ. ຢາຕຸ້ຍທີ່ບໍ່? ບໍ່ແມ່ນຢາຕຸ້ຍ ຢາໃຫ້ກິນເຂົ້າແຊບຫັ້ນນະ. ເອົາບໍ່? ເອົາມາເດີ ເອົາມາ ເອົາມາ ເອົາມາໂລດ ຢ່າຖາມ. ເບິ່ງຮ່າງກາຍ. ໃຫ້ສອງຄົນເດີ ເອົາມາໃຫ້ມັນຄົບກັນເດີ ເພາະມີແຕ່ຄົນຢາກອ້ວນ ອ້າຍເບິ່ງຊົງນີ້. ຂໍນ້ຳໜັກເພີ່ມອີກຈັກ 3 ໂລ ເພາະວ່າເຄີຍ 43 ແລ້ວແບບວ່າມັນພໍດີ ໜ້າເຕັມພໍດີ 45 ແລ້ວໂພດ. ຕອນອັນຍ່າງນຳໜ້າປີແລ້ວນີ້ນະ 45 ແລ້ວຊິອ້ວນໂພດ. ແມ່ນ ກໍໜ້າຈະຕອນອັນໄອ້ໂຫດເອົາໃຫ້ເບິ່ງຫັ້ນຕິ ຕອນຮູບແຕ່ເກົ່າຫັ້ນນະ 45 ໂລ. ກໍບໍ່ຮູ້ລາວເອົາຄລິບໃດໃຫ້ເບິ່ງ ກໍບໍ່ຮູ້. ມັນເຫຼືອແຕ່ແຜງດຽວເວີຍ. ກໍໃຫ້ເພິ່ນແບ່ງກັນ ແບ່ງກັນເດີ. ຄັກແມ່ນ. ຂອງເມກາເດ້ ຂອງເມກາ. ໂອ້ ລົງທຶນເອົາໃຫ້ເບິດເລີຍ. ຕົວເອງຊິກິນໃຊ່ບັດນີ້? ຂອບໃຈ. ກິນເນາະເລີ. ບອກວິທີກິນ. ກິນແຕ່ຕອນດຶກ ເມັດດຽວ. ຫຼັງອາຫານ ກ່ອນອາຫານ. ຫຼັງ. 10 ປາຍປີກິນໄດ້ບໍ່? 10 ປາຍປີ ນອນເປັນຂອງຜູ້ໃຫຍ່ເພິ່ນ. ອັນແມ່ນ 10 ປາຍປີ ສົມມຸດວ່ານີ້ໄດ້ ແມ່ນ 11 ປີແລ້ວໄດ້ 10 ປີແລ້ວ. ໂອ້ຍ ນິວເອີຍ ໄດ້ຢູ່ ກໍ 10 ປາຍເດ້. ເອົ້າ ຂ້ອຍກໍ 10 ປາຍຄືກັນເນາະ. ເຫັນເມັດຢາ ເມັດຢາກໍຢ້ານ ຢ້ານ ຢ້ານແລ້ວ. ຄືວ່າຊ່ຳນີ້ບໍ່? ຊ່ຳລຸງນີ້ບໍ່ ຈັ່ງກິນໄດ້? ຊ່ຳລຸງ ຕະຫຼອດ. ລຸງນີ້ ຊ່ຳໆກັນ ແຕ່ອັນນັ້ນເຍີະກວ່າ. ອັນນີ້ກໍຢານະຄືກັນບໍ່? ມັນເປັນອັນບູດຜິວໃສ ອັນນັ້ນນະ ກິນຄູ່ມື້ຄືກັນ. ຂໍເບິ່ງໄດ້ບໍ່? ໄດ້. ຂອງລາວຍັງແພງກວ່າເຮົາຊ້ຳ ບໍ່ຈັກໄປ. ກິນດີຫຍັງນີ້ລະ? ມັນກໍ ມັນເປັນວິຕາມິນບຳລຸງຜິວ. ໂອ້ ຜິວ ບຳລຸງຜົມ ບຳລຸງທຸກຢ່າງ ບຳລຸງເລັບ ບຳລຸງຜົມ. ໂອເຄ ຢາຊະ ນຶກວ່າຢາຕຸ້ຍ ຢາຈ່ອຍ ຢາຫຍັງຫັ້ນນະ. ເຈົ້າຢາກກິນບໍ່ຢາຕຸ້ຍ? ໂອ້ໂຫ ຍັງຖາມຢູ່. ກິນກ່ອນເຂົ້າ ຫຼັງອາຫານ ກິນກ່ອນຫຼັງອາຫານ ແບບປະມານນີ້ແຫຼະ. ຫຼັງອາຫານຄືແບບເຮົາກິນເຂົ້າແລ້ວ ກິນຫັ້ນນະ. ແບບອາບນ້ຳຈະນອນແລ້ວກໍກິນບໍ? ບໍ່ ກິນເຂົ້າແລ້ວ ກິນເຂົ້າແລ້ວກໍກິນເລີຍ. ຕຸ້ຍ ຮັບປະກັນ. ເຈົ້າຈັບອັນຂະໜົມສົບນັ້ນມາດູ ໂຕອ້າຍເອົາມາໃຫ້ແລ້ວ. ນັ້ນແຫຼະ ສົບໃຫຍ່ໆ ຫັ້ນ. ຍັງກິນເມັດໃຫຍ່ກວ່ານີ້ ລະ. ນີ້ ຄັນຢາກອ້ວນນະ ໂຕນີ້ບໍ່? ເອົາຈົກອອກ ກິນ ບໍ່ຕ້ອງຍາກ ໂຕນີ້ບໍ່? ຫືດຍາກຢາ ໂຕນີ້ ກິນ ຫວານມັນ. ກິນຫຼາຍອ້ວນຫຼາຍແຫຼະ. ເຫັນຜົນເລີຍເນາະ. ມັກກິນ ແຕ່ວ່າກິນໄດ້ບໍ່ຫຼາຍ. ບໍ່ໄດ້ ບາງຄົນກິນກໍບໍ່ຕຸ້ຍໄດ້. ບໍ່ກິນ ມັນກິນບໍ່ເຕັມທີ່ເດ້. ມັນກໍຄືເກົ່າ ກິນຫໍ່ດຽວເຄິ່ງຫໍ່ຊິ ແມ່ນບໍ່? ກິນເທື່ອລະຈັກຫໍ່ຈັ່ງຕຸ້ຍນະ. ແຕ່ວ່າມັນ ຄະແນນເຮົາກິນ ຄັນມັນກິນໄດ້ ຄັນຊິກິນໄດ້ ກິນແມ່ນກິນໄດ້ອັນສອງສາມຫໍ່ແລ້ວກໍອີ່ມ. ນັ້ນແຫຼະ ຫໍ່ໜຶ່ງ. ຄັນອ້າຍກິນສີ່ຫ້າຫໍ່ເທື່ອໜຶ່ງມັນກໍບໍ່ພໍ. ຄັນໃຫ້ອ້າຍກິນອີ່ຫຼີ ກໍຂະໜົມຊ່ຳນີ້ ເຜີໆເປັນ 10 ອ້າຍກິນ. ເອົາມາມື້ຄືນນ້ອງກິນໝົດເລີຍ. ມັນກິນບໍ່ຫຼາຍ ນ້ອງໆເພິ່ນນີ້ ບວກກັບໄດ້ຍິນຂ່າວວ່າ ອັນນ້ອງອານົງນີ້ຄ່າພໍ່ເສຍວ່າຊັ້ນ ພໍ່ເສຍແລ້ວເຮັດໃຫ້ຄິດຫຼາຍ ກິນເຂົ້າບໍ່ອີ່ມນອນບໍ່ຫຼັບ ແລ້ວກໍເລີຍເຮັດໃຫ້ຈ່ອຍລົງເລີຍນະ. ໂດຍ. ຊ່ວງພໍ່ເຈົ້າເສຍໃໝ່ໆຫັ້ນ ເຈົ້າບໍ່ໄດ້ກິນເຂົ້າຈັກມື້ລະ? ກິນແບບໄດ້ເທື່ອລະໜ້ອຍ ເທື່ອລະຄຳສອງຄຳໄປ. ແມ່ນ ກິນໜ້ອຍໜຶ່ງແລ້ວກໍເຍີະອີກ ເຍີະອີກຫັ້ນນະ. ກິນບໍ່ໄດ້ຫຼາຍ ແລ້ວກໍມັນຄິດຫຼາຍກວ່ານະ ເຂົ້າໃຈຢູ່ດອກ. ຄິດວ່າຊິເອົາເລີດຕໍ່ດີເດ້ ຊີວິດ ໄມ່ມີຄົນຫາເງິນ. ບໍ່ຍາກດອກ ດຽວມັນກໍມີຄົນຫາເງິນຫາທອງ. ແຕ່ແມ່ລາວກໍຍັງສາວເດ້ ຍັງນ້ອຍໆຢູ່. ຈັກປີໃຫ້ແມ່ເຈົ້າ? 45. 40 ສ່ຳກັນກັບແມ່ເຮົາ. 40 ປາຍປີນີ້. ໄອ້ພໍ່ເຈົ້າເດ້ເທົ່າໃດລະ? 43. ເອົ້າ ພໍ່ນ້ອຍກວ່າ. ຄົນໃສພໍ່ເຈົ້າ? ສາລະວັນ. ຢູ່ເມືອງຫຍັງ? ເມືອງລະຄອນເພັງ. ບ້ານເຕົາຖ່ານສອງ. ບ້ານເຕົາຖ່ານສອງ ເມືອງລະຄອນເພັງ ແຂວງສາລະວັນ. ເຈົ້າເຄີຍໄປ? ໄປ. ເຮົາກໍໄປອັນ ຕອນປີນັ້ນນະ ພັກໂຮງຮຽນແລ້ວກໍໄປຢູ່ພຸ້ນ. ຕອນນັ້ນມາ ແຕ່ວ່າເບິ່ງຕົວເອງ ເບິ່ງບໍ່ໄດ້ ແບບທັງຕຸ້ຍທັງດຳໄປຢູ່ພຸ້ນນະ. ບໍ່ ກໍເລີຍມາຢູ່ພີ້ ແລ້ວກໍໄຄແນ່ ແລ້ວກໍອັນ ສາຍກໍຂຶ້ນໄປຫວ່າງພໍ່ເຊນີ້ແຫຼະ ແລ້ວກໍບໍ່ໄດ້ຂຶ້ນອີກ. ມັນເປັນຫຍັງຄືຕຸ້ຍຄືດຳຢູ່ພຸ້ນ? ຈັກກໍວ່າໄປເປັນນຳ ມີຖືກກັບນຳຫັ້ນນະ. ດຳ ແບບວ່າຜິວມັນຄ້ຳ ຜິວມັນຄ້ຳເຮົາ. ນິວຢາກຂາວບໍ່? ມັນຢູ່ພີ້ບໍ່? ບໍ່ໄດ້ຂາວ ນີ້ກະ ດຳຄື ເອີ ບໍ່ໄດ້ຂາວວ່າຊັ້ນ ເຮົາແຫຼະ. ເບິ່ງຕົວເອງຄືບໍ່ໄດ້ຂາວໃດ ແຕ່ຄົນອື່ນນະວ່າ ຄົນອື່ນເບິ່ງວ່າຂາວເນາະ. ເຮົາເຫັນຄູ່ມື້ເດ້. ເຮົາເຫັນເຮົາເອງຄູ່ມື້ ມັນຄືທຳມະດາ. ເອົາແມ່ ຫ້ວຍ ແມ່ຊັກບໍ່ ຫຼືເລີ່ມໄກ່ ໄກ່ ບໍ່ ຖາມເພິ່ນ ເຈົ້າແມ່ນກິນໂລດ. ເອີ ໂດຍ ຂອບໃຈ. ລາວຊິເຮັດໄດ້ເດ້ ແກວ່ານັ້ນແຫຼະ. ຈ້າງຄົນລົກຫຍ້າມັນບືນຕິ. ຈັກຄົນ ຫຼາຍບໍ່ຫາແມ່ ຈັກຄົນ? ໄປສວນມັນນຳໄດ້ຢູ່ບໍ່? ໄດ້. ເຮັດບໍ່ໄດ້ເປັນໃດ ລົກຫຍ້າຊື່ບໍ່ວ່າດອກເນາະ. ໄປລົກ ຖອນຫຍ້າຊື່ໃດ ເອົາມືລົກ. ໃຫ້ເຈົ້າສອນ ໃຫ້ເຈົ້າສອນລາວ ສອນລາວ. ໄດ້ ໄດ້. ໄກຊ່ຳໃດ? ໄກເຕີບ ໄກເຕີບບໍ່ ສວນມັນ? ໄກ ເພາະວ່າຢູ່ບ້ານກຸດແຄນ ໄປທາງພຸ້ນ ບ້ານກຸດແຄນ ຈົນສຸດບ້ານເຂົາ. ປູກມັນນຳ. ຄັນຄົນບໍ່ເຄີຍໄປນະ ໜ້າຈະໄກ ແຕ່ວ່າສຳລັບເຮົາກໍບໍ່ໄດ້ໄກປານໃດ. ເຄີຍໄປເລື້ອຍແລ້ວ. ໄປຕະຫຼອດ. ມັນກະໄກ ກະຊິຢ້ານຫຍັງ ເຕີມນ້ຳມັນຫຼາຍໆ ເຕັມຖັງ ໄປກັບນ້ອງບີ. ໄປບໍ່? ໄປ ໄປ ໄປອີກແລ້ວ. ຜູ້ນີ້ໄປນຳບໍ່? ຂີ່ເຮືອໄປ. ເອີ ບໍ່ ມື້ວານນີ້ຄືວ່າໄປຕະຫຼາດ ເຈົ້າຂາຍເຄື່ອງຢູ່ຕະຫຼາດບໍ່? ບໍ່ ເຮົາໄປຕະຫຼາດແລ້ວເຮົາກໍໄປນາ. ໄປຕະຫຼາດແລ້ວກໍໄປນາ ແລ້ວກໍເຫັນອ້າຍໂທມາ ເຮົາກໍໂທມາ. ເພາະວ່າຢູ່ນາບໍ່ຊິມີສັນຍານ ເລີຍຮັບບໍ່ໄດ້. ໂດຍ ອາດຈະຄຸຍໂລດ ຈະຄຸຍໂລດ ກ້ອງອ້າຍຢ້ານມັນບໍ່ຄັກປານໃດ ເຮົາຫຼາຍຄົນໂພດ. ດຽວອາດຊິຖາມຢູ່ຫຼັງໄມ ຢູ່ຫຼັງກ້ອງກໍໄດ້. ນາບ່ອນອ້າຍໄປນີ້ບໍ່? ບ່ອນໄປຖ່າຍຄລິບເບິ່ງເຮືອນຢູ່ໂສນນັ້ນແຫຼະ ໄປຢູ່ນັ້ນ. ອັນນີ້ນະ ນາ ແລ້ວກະນາຄືກັນ. ບ່ອນເຮົາມາເມື່ອກີ້ນີ້ບໍ່? ໄປຢູ່ນັ້ນບໍ່? ແມ່ນ. ຜູ້ເພິ່ນດູແລເພຈໃຫ້ເຈົ້າ ເພິ່ນດູແລໃຫ້ຊື່ໆບໍ່ ຫຼືວ່າຕ້ອງແບ່ງເງິນໃຫ້ເພິ່ນນຳ? ຈັກ ແບບວ່າລາວກໍໜ້າຈະບໍ່ໄດ້ເອົາ ເພາະວ່າມັນໄດ້ໜ້ອຍຫັ້ນນະ. ເຈົ້າເຮັດເພຈຈັກປີລະ? ຍັງບໍ່ຮອດປີ. ຖາມເລື່ອງລາຍໄດ້ເພຈນ້ອງເພິ່ນ ພີ່ນ້ອງ ວ່າເພິ່ນໄດ້ກັນເທົ່າໃດແບບໃດນະ. ຄືວ່າເຫັນເຈົ້າ ຂ້ອຍເຫັນເຈົ້າປີປາຍ 2 ປີແລ້ວບໍ່? ແມ່ນ ເຂົາມາຖ່າຍອັນນັ້ນນະ ແຕ່ວ່າເຮັດເພຈມາທັນລະຮອດປີ. ຈາກ FC ແຫຼະພີ່ນ້ອງ ຈາກ FC ແລ້ວມານັ່ງໃກ້. ເບິ່ງຄລິບໃດ ຄລິບລາວ? ຄລິບລາວຖ່າຍຢູ່ຄົນທາງ ທາງຫຼັງນີ້ເປັນພູ ພູບໍ່ ຫຼືຫຍັງນີ້ ໃຫ້ນ້ອງເພິ່ນຈູນສະໝອງກ່ອນ ຄິດກ່ອນ. ບໍ່ແມ່ນຮ້ານຢູ່ນີ້ນະ ຄລິບນັ້ນນະ ລຸງເອກລາວມາເຫັນຄັ້ງແລກຕອນນັ້ນນະ ພໍດີເຫັນແລ້ວ ຄລິບນັ້ນແຫຼະເຮັດໃຫ້ແຕ່ເຮົານະດັງຈົນມາຮອດທຸກມື້ນີ້. ແຕ່ເກົ່າກະຄົນເຂົາຂາຍໂຫດ ແລ້ວກະໂຕຊອງອັນ ຕຸກຕຸກແຟມິລີຫັ້ນເດ້ ເພິ່ນມາຖ່າຍສອງຄົນ ແລ້ວກະຕອນນັ້ນກະຖ່າຍເລື້ອຍໆຢູ່ ແຕ່ວ່າມັນກະບໍ່ໄດ້ດັງປານໃດນະ. ຄົນທັນໄດ້ຮູ້ຈັກຫຼາຍ. ແລ້ວກະມື້ນັ້ນລະລຸງເອກນະ ລາວມາແຕ່ບ້ານເວງ ແລ້ວລາວເຫັນແບບ ຈອດຖາມທາງ ແລ້ວກະເພິ່ນກະຖ່າຍຄລິບນຳ ແລ້ວກະອັນດັງຄລິບນັ້ນ ຖາມວ່າສາວບ້ານເລີ ແບບນີ້ນະ ເວົ້າແບບນີ້ຫັ້ນນະ. ດັງແລ້ວກະຄລິບນັ້ນແລ້ວກະດັງເລີຍ. ຈັກລ້ານວິວຄລິບນະ? ລ້ານປາຍ. ລ້ານປາຍຫວາ? ບໍ່ຈື່. ຕັ້ງແຕ່ເຖິງລະ ມັນປີແລ້ວເນາະ. 2 ປີແລ້ວຈ້ະ. ຍັງ ທັນຮອດ ປີປາຍ. ກີ້ນີ້ອ້າຍລືມເປີດກ້ອງຕອນຖາມລາຍໄດ້. ບໍ່. ມາເບິ່ງວ່າແດງຄືຢູ່ ເພິ່ນກໍມາເປີດນີ້ແຫຼະພີ່ນ້ອງເອີຍ. ເດືອນນີ້ໄດ້ ຂໍໂທດ ໄດ້ຈັກຫຼຽນລະເດືອນນີ້? ເບິ່ງໄດ້ຢູ່ບໍ່? ເດືອນໂຕກີ້ນີ້ນະບໍ່? ໂດຍ ໂດຍ ໂດຍ. ປັດຈຸບັນນີ້ຫຼືວ່າເດືອນກ່ອນ? ເດືອນກ່ອນກໍໄດ້ ເດືອນກ່ອນກໍໄດ້. ເດືອນກ່ອນໄດ້ 50 ຫຼຽນ. ໄດ້ 50 ຫຼຽນ ມັນຖອນບໍ່ໄດ້ບໍ່? ບໍ່. ວັນທີ 26 27 ໄດ້ເງິນ. ມັນຄືໄດ້ໜ້ອຍແທ້ເນາະ ອ້າຍຄືເຫັນຄົນເບິ່ງເຈົ້າຫຼາຍຢູ່ ກະທຶກນຶກນອງຢູ່. ແມ່ນ ຊັ້ນອັນ 500,000 600,000 ນີ້ນະ ຄົນເບິ່ງນະ ໄດ້ຫຼຽນໜຶ່ງ. ວ້າໂທ້ ໄດ້ໜ້ອຍແທ້. ບໍ່ຮູ້. ຄລິບເຈົ້າຮອດຢູ່ບໍ່ນາທີ? ຄລິບສັ້ນ. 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 ຄລິບລຽວ. ຄລິບສັ້ນ. ເຈົ້າກໍແບບອາໄສແບບເຮັດ ເອົາຈັກນາທີປາຍໄປ 2 ນາທີ. ຍັງສັ້ນຢູ່ຫັ້ນ. 40 ວິ. ໂອ້ ບໍ່ຮອດນາທີ. ຄັນໃນຂັ້ນເກນທີ່ວ່າມັນໜ້າຈະໄດ້ ເອົາຈັກນາທີປາຍໆ ຊະໄປ ມັນຈັ່ງໂອເຄ ສອງໄປ. ເບິ່ງ ອ້າຍຊິໃຫ້ເບິ່ງຂອງອ້າຍ. ງ່າຍເກີນວ່າແລ້ວເນາະ. ບໍ່ແມ່ນ ເພຈຄືກັນໃດ໋. ງ່າຍເກີນແລ້ວເພຈກະ. ບໍ່ ໃຫ້ເບິ່ງຄລິບໜຶ່ງ ອັນນີ້ຄລິບໜຶ່ງ 800,000 ໃຫ້ນ້ອງເພິ່ນເບິ່ງ ໃຫ້ນ້ອງເພິ່ນເບິ່ງ. 72 ຫຼຽນ. ບໍ່ແມ່ນ. ເທົ່າໃດໄດ້? 58 ຫຼຽນ. 58 ຫຼຽນ. ອັນຄລິບນັ້ນນະ 500,000 ໄດ້ເງິນ ໄດ້ 1 ຫຼຽນ 1 ຫຼຽນປາຍ ບໍ່ຮອດ 2 ຫຼຽນ. ແຕ່ວ່າຄລິບອ້າຍປະມານ 7 ຫຼື 8 ນາທີນີ້ແຫຼະ. ຄລິບຍາວເດ້. ຄລິບຍາວມັນກໍໄດ້ເງິນ. ບໍ່ ແຕ່ວ່າບາງອັນກໍໜ້ອຍຄືກັນຂອງອ້າຍ ແຕ່ວ່າຢາກໃຫ້ເບິ່ງວ່າມັນນີ້ສ່ຳໃດ ມັນເພຈ ເຮັດເພຈຄືກັນ ແຕ່ວ່າມັນລາຍໄດ້ມັນບໍ່ຄືກັນນະ. ແຕ່ວ່າເພຈນີ້ແບບມັນ ວິວມັນຊິອັນນ່າຫຼາຍກ່ອນຢູທູບ. ຄົນເຂົ້າເຖິງຫຼາຍ ຄົນເຂົ້າເຖິງຫຼາຍ. ແຕ່ວ່າອ້າຍກໍແນະນຳນ້ອງລິງຢູ່ກີ້ນີ້ວ່າ ຢາກໃຫ້ຊຸມເຈົ້າຕັ້ງຢູທູບຊະ. ໂດຍ ລາຍໄດ້ມັນຊິຫຼາຍກວ່າກັນ ຄົນລະເລື່ອງເລີຍ. ຢູທູບບັດຈັກໄປຫາຖ່າຍເລີຍ ຄລິບຍາວໆ. ຖ່າຍຊຸມເຈົ້າເອງນີ້ແຫຼະ. ກິນເຂົ້າ ມື້ລະຄລິບກໍໄດ້. ຖ່າຍຊຸມເຈົ້າດຳນາຫັ້ນນະ. ນ້ອງລິງຊິພາມາເສຍຫຍ້າ ເອົາໄປຕັ້ງກ້ອງນີ້ກໍເສຍ. ສົມມຸດວ່າເຈົ້າບອກວ່າເພຈເຈົ້າໄດ້ 500,000 ວິວແມ່ນບໍ່ລະ? ມັນໄດ້ເທົ່າໃດເກາະ? ຫຼຽນ. ຫຼຽນໜຶ່ງ. ຖ້າຢູທູບນັ້ນໄດ້ຢູ່ 500 ຫຼຽນ 500,000 ວິວ ຕໍ່ຄລິບດຽວໄດ໋ ຄລິບດຽວໄດ໋. ລອດເລີຍນະ ເດືອນນີ້ລອດເລີຍ. ຄັນວ່າມີຄົນເບິ່ງປານນັ້ນຫັ້ນນະ ມັນກໍໄດ້ຄືກັນ. ອ້າຍແນະນຳວ່າມັນຊິຄຸ້ມກວ່າກັນຫຼາຍ ແຕ່ວ່າເພຈເຮົາກໍບໍ່ປະ ເພຈເຮົາກໍເຮັດ ຢູທູບກໍເຮັດຫັ້ນນະ. ເພາະວ່ານ້ອງເພິ່ນກໍອາໄສມາລ້ຽງຄອບຄົວຫັ້ນນະ ກໍຢາກແນະນຳພີ່ນ້ອງເອີຍ ວ່ານ້ອງເພິ່ນກໍ ອີ່ຫຼ້ານີ້ເປັນເສົາຫຼັກຂອງຄອບຄົວ ທັງນ້ອງອານົງເພິ່ນ ເພາະວ່າພໍ່ກໍເສຍແລ້ວ ຕ້ອງລ້ຽງນ້ອງກັບແມ່ ຕ້ອງຫາເງິນຫາທອງເອງ. ຄືໄດ້ຍິນ ອ້າຍໄດ້ຍິນວ່າເຈົ້າຂາຍເສື້ອພ້ອມບໍ່? ແມ່ນ. ຍັງຢູ່ບໍ່? ຂາຍອອນລາຍບໍ່? ເອົາມາເບິ່ງດູ ຊິຊື້ຊ່ອຍ ເອົາມາ ຊິຊື້ຊ່ອຍ ເອົາມາ. ເອົາໝົດໄດ້ບໍ່? ເອີ ເອົາມາ ເອົາມາໂລດ. ລືມອີ່ຫຼີ ຫາກໍນຶກໄດ້ ແຕ່ໄດ້ຍິນນ້ອງເພິ່ນເວົ້າເມື່ອວານນີ້ຢູ່. ເສື້ອຜູ້ຍິງບໍ່? ຊື້ໃຫ້ເຈົ້າກໍໄດ້. ເທົ່ານີ້ແຫຼະ. ເບິ່ງດູ ເບິ່ງດູນິວ. ສີນີ້ ນີ້ບໍ່? ສີເທົາໆນີ້ນະ. ບໍ່ ສີເທົາ ຕົວສີເທົານີ້ສົ່ງບໍ່ນີ້? ແມ່ນ ສົ່ງ. ໂຕນີ້ກໍສົ່ງ ແຕ່ວ່າອັນນັ້ນມັນຫາດ. ເພາະວ່າມັນມີກໍຂອງພີ່ ບໍ່ໄດ້ແພັກ ແພັກແຕ່ວ່າອັນຖົງມັນອັນນັ້ນ. ແກະໃຫ້ເບິ່ງດີກວ່າ. ໂອ້ ແນວບໍ່ມີມັກໃສ່ ເດ້ ແບບຂອງລິງເຊີນີ້ເດ້. ໂຕໄດ້ 89. 89,000. 89,000 ກີບ ໄດ້ກຳໄລຢູ່ບໍ່? ແມ່ນ ໄດ້ 20,000. ເອີ ກໍໄດ້ ໂອເຄຢູ່ ສ່ຳນັ້ນແຫຼະ. ຖ້າວ່າເຈົ້າຄິດວ່າມັນຖືກ ເຈົ້າກໍຊື້ຈັກ 10 ໂຕ ແມ່ນບໍ່? ແຕ່ວ່າຢູ່ຮ້ານນີ້ 180,000 ສ່ວນຫຼາຍເຂົາຖາມເອົາແຕ່ສີດຳ ແຕ່ວ່າສີດຳມັນເບິດ. ເບິ່ງເຮົາຕອນນັ້ນ ໂຕແບບສະໄຕລ໌ດຽວກັນ. ແມ່ນຄືກັນ. ເສື້ອໄດ້ລະ ຂໍເບິ່ງເສື້ອແດ່. ເສື້ອກະແບບນີ້ແຫຼະ ເສື້ອຍືດທຳມະດາ. ພໍດີເຮົາຢູ່ບໍ່? ມັນຂອງຜູ້ຍິງບໍ່ແມ່ນບໍ່? ໄດ້ຢູ່. ຜູ້ຊາຍກໍໃຊ້ໄດ້ບໍ່? ໄດ້. ເຫັນດີມັກໃສ່ຢູ່. ໄດ້ ແຕ່ວ່າຜູ້ຊາຍໜ້າຈະສີດຳຊິເໝາະກວ່າ. ນີ້ບີໃສ່ສີນີ້. ລາຄາດຽວກັນບໍ່ລະ? ແມ່ນ ລາຄາດຽວກັນ. 89,000 ປະມານ 100 ກວ່າບາດເນີ້ຍ ພີ່ນ້ອງເອີຍ ປະມານນີ້. ເສື້ອໄດ້ໂຕເທົ່າໃດເສື້ອ? 69. ໃຊ້ເສື້ອແບບໃດນະ? 69,000. ແມ່ນ. ສາຍດຽວ. ບໍ່ ແມ່ນນີ້. ໂຕນີ້ ບໍ່ ແກະໃຫ້ເບິ່ງດູ ແກະໃຫ້ເບິ່ງນີ້. ໂຕນີ້ ໂຕນີ້ແມ່ນອັນນັ້ນເດ້. ໂຕນີ້ສາຍດຽວ ຊຸດ 89,000. ສາຍດຽວກໍໄດ້ ອາດຊິເອົາເມືອໃຫ້ເມຍໃຫ້ໃສ່. ກະໄດ້ຫະ. ເອົ້າ ມັນຊິເປັນຫຍັງ? ເອີ ຊິເໝາະເລີຍ ຢູ່ເຮືອນ. ເອີ ເມຍຈະມັກໃສ່ຍັງໝົດ. ເອີ ແຕ່ເບິ່ງ ອອກໂລດ ສາຍດຽວບໍ່ເປັນຫຍັງ. ເອົາໂຕແບບນຸ່ງອະເດ ນຸ່ງເທົ່າເບິ່ງອະເດ. ແບບເປີດນຸ່ງເທົ່າແມ່ເດ ເອົາມືເທົ່າແມ່. ໂອ້ my god. ເອົາເອີຍ ເມຍນະ ນຸ່ງກໍບໍ່ໃຫ້ໄປໃສແລ້ວແບບນີ້. ບໍ່ເດ້. ເອົາ ຢ້ານມື້ແລງນີ້ຢ້ານໄດ້ນ້ອງມາຢູ່. ເອົາ ໂຕແດງນະກໍເອົາ ໂຕກີ້ນີ້ກໍເອົາ. ໂຕນີ້ກໍເອົາ. ເອົາ ອັນນີ້ບໍ່? ເອີ ເອົາ. ເອົາອັນນີ້ບໍ່? ເອົາ. ຊິໄປປ້ຳບໍ່? ເອີ ດຽວຊິເມືອຝາກເພິ່ນໄປແລງ ເພິ່ນຊິວ່າແນວໃດ? ຖ່າຍຄລິບລົງໃຫ້ເບິ່ງແດ່ເດີ. ໂອ້ my god ເດີເຈົ້າ. ສົ່ງເດ້ລະ ບີເອົາບໍ່ນີ້? ເອົາກໍໄດ້ ຊື້ຊອຍນ້ອງເພິ່ນກໍໄດ້. ເອົາຈັກໂຕ? ເອົາເບິດສອງເລີຍ. ເອົາ ມີອີກບໍ່ລະ? ເອົາມາອີກ. ພໍແລ້ວ. ບໍ່ ອ້າຍຊິເບິ່ງ ອ້າຍຊິເບິ່ງ. ມັນຊິເຊີຄື ໂອ້ ແພັກໃຫ້ຄັກແນ່ເອີຍ. ໂອ້ ມີຖົງແພັກແບບໂດຍສະເພາະເລີຍເນາະ ນີ້ເນາະ. ສົ່ງຕ່າງແຂວງນີ້ເຈົ້າກໍສົ່ງບໍ່? ສົ່ງ. ສົ່ງເບິດເລີຍ. ເອີ ອັນນັ້ນອ້າຍຫານີ້ ຍົກອັນນີ້ໄປໄວ້ທາງຫຼັງກ່ອນໄດ້ບໍ່? ອັນນີ້ມັນຊິເປັນຜ້າ ເຮົາຊິເວົ້າກັນເລື່ອງເສື້ອບາດນີ້. ເອີ ເອົາໄວ້ທາງຫຼັງກ່ອນ. ເອີ ໂອເຄ ໂອເຄ ເອົາໄວ້ທາງຫຼັງກ່ອນ ເພາະຢ້ານເສື້ອຜ້າຖືກ ຢ້ານມັນເປື້ອນຫັ້ນນະ. ຂາຍມາດົນແລ້ວບໍ່ລະ? ຫາກະເປີດບິນມາຂາຍ. ເຈົ້າໄປຮັບມາບໍ່? ຮັບຢູ່ຕະຫຼາດບໍ່ ຫຼືວ່າສັ່ງ? ບໍ່ ສັ່ງເອົາ. ສັ່ງເອົາແບບວ່າເຂົາແບບມັນຖືກຫັ້ນນະ ໄດ້ລາຄາໂຮງງານ ເພາະວ່າເຂົາຜະລິດເອງ. ແຕ່ກີ້ໄອ້ເປີດຮ້ານຂາຍເສື້ອຜ້າ ແນ່ ຊື້ເຄື່ອງກະສອບມາຂາຍ ກະສອບຢູ່ໄທນະ. ມັນມີໂຕເກຣດດີ ໂຕເກຣດບໍ່ດີເດ້. ບາງເທື່ອເຮົາມາເລືອກຂາຍກະມັນມີໂຕລຸ້ນແບບດີໆ ມີຍີ່ຫໍ້ເລີຍກໍມີຫຼາຍ. ເຮົາກໍໄດ້ລາຄາ. ບີ ເຈົ້າຊິໃສ່ບໍ່? ຮະ? ເມືອຝາກເຂົາເຈົ້າກໍໄດ້ ເອື້ອຍນ້ອງກໍໄດ້ ແຕ່ຜູ້ຊາຍໃສ່ກໍໄດ້ ເບິ່ງ ມັນໃຫຍ່ຢູ່ເດ້ ມັນເປັນຊົງໃຫຍ່ເດ້. ເອີ ເບິດເທົ່ານັ້ນບໍ່ລະ? ມີສ່ຳນັ້ນບໍ່? ແມ່ນ ມີເທົ່ານີ້ແຫຼະ. ອໍ ຍັງບໍ່ໄດ້ສັ່ງມາໃໝ່ຢູ່? ກຳລັງສັ່ງມາຢູ່ ແຕ່ວ່າສັ່ງມາເທົ່ານ້ອຍ ເພາະວ່າຢ້ານມັນບໍ່ເບິດຫັ້ນນະ ກັບໜຶ່ງມາກະບໍ່ມີທຶນຫຼາຍແດ່. ເອີຍ ນິວ ລົງທຶນໃຫ້ນ້ອງເພິ່ນແດ່. ຍອມ. ທຶນມັນບໍ່ຫຼາຍປານໃດຕິ? ບໍ່ ບໍ່ຫຼາຍ. ບໍ່ຫຼາຍຕິ ເພາະວ່າອັນນີ້ ເພາະວ່າເຮົາສັ່ງເຂົາເຈົ້າມາເດ້. ເອົາສີເລີຍ. ມັນຍັງສີຂາວໆນະ. ກະໂປງ. ຈັບໃສ່ ຈັບໃສ່. ຮະ? ກະໂປງໄຊ M. ນີ້ລາວຕົວນີ້ ມີແຕ່ຕົວນີ້. ກະໂປງບໍ່? ມັນເປັນກະໂປງ. ໃຫ້ເມຍເຈົ້າຊົງແບບນີ້ນີ້ ເສື້ອຍືດນີ້. ເທົ່ານີ້ບໍ່? ສີຂາວແບບນີ້. ຫຼືວ່າໂຕນັ້ນມັນຊິບໍ່ອັນນັ້ນໂພດບໍ່ເນາະ ເຫັນເນາະ. ບໍ່ແມ່ນໂຕອັນອ້າຍເອົາກິນນີ້ ອັນນັ້ນກະໂປງບໍ່? ເອີ ອັນນັ້ນກໍຄືຢູ່ໃສ່ຢູ່ເຮືອນນະ. ມີຊັບໃນກໍໄດ້. ເອີ ເບິ່ງຫາ ມັນບໍ່ເຂີນໂພດບໍ່ລະ? ບໍ່. ບໍ່ ໂຕນີ້ມັນເປັນແອວສູງ. ຄັນແອວຕ່ຳແຫຼະ ຄັນແອວຕ່ຳແລ້ວເຂີນ. ອັນນີ້ມັນເປັນແອວສູງ. ບໍ່ ເອົາແຕ່ເສື້ອ ເອົາສີຂາວອີກກໍໄດ້. ອັນນີ້ ອັນເສື້ອແບບໃດຕົວນັ້ນ? ນີ້ແບບນີ້ ເສື້ອຄືກັນກັບສີແດງຫັ້ນແຫຼະ. ໂອເຄ ຄືກັນ ເອົາເປັນສາມໂຕຫັ້ນແຫຼະ. ໂອເຄ ໂອເຄ ຊື້ຊ່ອຍນ້ອງເພິ່ນ. ເຈົ້າກໍເຮັດທຸກຢ່າງເນາະ ເພື່ອໃຫ້ມັນຢູ່ລອດແມ່ນບໍ່ລະ? ແມ່ນ. ກໍດີ ແຕ່ກໍຊົງຊິຂາຍໄດ້ຢູ່ ອ້າຍເບິ່ງເຈົ້າ. ບໍ່ໄດ້ ເພາະວ່າໄປຂາຍອອນລາຍນະ ທັນລະໄດ້ ທັນລະໄດ້ຈັກອໍເດີ. ບໍ່ແມ່ນຫຍັງ ຮູບຮ່າງຊຸມເຈົ້າມັນແບບ ມັນຫຸ່ນດີ ແລ້ວກະໃສ່ ເຮົາໃສ່ໃຫ້ເບິ່ງແມ່ນບໍ່? ແມ່ນ. ໃສ່ວ່າ ເອີ ນີ້ເດີ ປະມານນີ້ເດີ ລູກຄ້ານັ້ນນີ້ ເຮົາກໍໄລຟ໌ສົດໄປບັດນີ້. ແຟນເພຈກໍມີແລ້ວເດ້. ຂອບໃຈເດີ. ປາກເມືອບາດນີ້. ຕິດໜີ້ໄດ້ບໍ່? ຕິດໜີ້. ບໍ່ ບໍ່ໃຫ້ຕິດ ເພາະວ່າຕ້ອງເອົາເງິນໄປຕໍ່. ເອີ ບໍ່ໄດ້ເນາະ. ແມ່ນຫຍັງ ແມ່ນຫຍັງກໍຢ່ານະ ເຮົາຢາກຕິດນີ້ ແມ່ນບໍ່ວິ? ຕິດແຫຼະ. ບໍ່ ເວລາໃຫ້ນິວມາຈ່າຍຕາມຫຼັງກໍໄດ້ ເພາະວ່າມາຈ່າຍເງິນຄ່າເຄື່ອງ. ໂອເຄ ໂອເຄ ເພາະວ່າໄດ້ຍິນນ້ອງເພິ່ນເວົ້າຄ່າວໆນະ ວ່າຂາຍເສື້ອ ອ້າຍລະນຶກວ່າເສື້ອກິລາ ບໍ່ແມ່ນ. ເລກອັນນັ້ນ ເລກເອ 2969. 2969 ໃຫ້ເລກບໍ່ຈັກ. ເອົາເລກອັນ ອອກເລກອຽນຊະບໍ່? ແມ່ນ. ຊື້ບໍ່? 2969 ບໍ່ໄດ້ຊື້ຊັ້ນເລກ. 405,000 ກີບ. ລວມເບິດບໍ່? ແມ່ນ. ຂອງອ້າຍເດ້ ສາມໂຕເທົ່າໃດ? ສາມໂຕ ເອີ ບໍ່ລວມເນາະ. ມັນມີລົມ ມັນຄົນລະຄົນ. ໂຕນັ້ນ ຝົນຊິມາອີກແລ້ວເດ້. ໂຕນັ້ນ 178. 178. ຝົນຕົກຊິເມືອບໍ່ໄດ້. ຂອງອ້າຍນະ 227,000 ກີບ. ໂອເຄ. ເອົາ ຄິດວ່າໄງ ດຽວອ້າຍໂອນໃຫ້. ມີ ແມ່ນແລ້ວ ແມ່ຄ້າຕ້ອງມີເລກບັນຊີແລ້ວເນາະ. ມີແລ້ວ ໂອເຄ. ນີ້ແຫຼະໂຕນີ້. ພັດທະນາບໍ່? ແບບເຈົ້າໄດ້. ເອົາມາ ເອົາມາ ມາຫາອ້າຍນຳ. ບໍ່ໄດ້ນະ. ຮະ? ແບບເຈົ້າ. ຂອງບາດບໍ່? ບໍ່ໄດ້ບໍ່? ບໍ່ ຂ້ອຍມີບາດເດ້ ແລ້ວຂ້ອຍຊິແບບໂອນໃຫ້. ດຽວອັນນັ້ນໃຫ້ເຮົາກ່ອນເລີຍເດີ ດຽວເຮົາຊິອັນນັ້ນໃຫ້. ເງິນບາດບໍ່? ຂອງລາວມັນບໍ່ແມ່ນ QR ບາດ. ກີບ. QR ເງິນ ມີບາດບໍ່? ມີ. QR ບາດກໍໄດ້ QR ບາດ. ແລ້ວມັນຊິປ່ຽນເອງອັດຕະໂນມັດເລີຍເດ້. ໃຫ້ນ້ອງເພິ່ນເອົາບາດໃຫ້ກໍໄດ້ ເອົາ ບາດກໍໄດ້. ປ່ຽນບາດເອົາ ແມ່ຄ້າຕ້ອງມີເບິດ. ອ່ະ ອຸດໜູນເສື້ອຊ່ອຍນ້ອງຫຼ້າ 220,000 ເທົ່າໃດລະ? 27 ບໍ່? 227. ໂອເຄ. ບໍ່ ບັນຊີບາດລາວນະ ບາດລາວຈະມີບໍ່? ແບບນີ້ເຂົາສົ່ງໃຫ້ ອັນນີ້ມັນເປັນບັນຊີຂອງເຂົາ ແຕ່ວ່າອ້າຍໂອນໃຫ້ເຮົາ ແລ້ວເຮົາກໍຊິໃຫ້ເຂົາໂອນມາໃຫ້ເຮົາແບບນີ້. ເປັນບັນຊີບາດໄທ. ບາດການຄ້າ ຫຼືວ່າບາດອັນນີ້ ນິວມີບໍ່ ໄດ້ປະແກນ? ຈະມີທະນາຄານດຽວບໍ່? ເງິນສົດຢູ່. ມີ ເຈົ້າມີ ເງິນສົດກໍໄດ້. ມີທະນາຄານດຽວຊີ້ບໍ່? ແມ່ນ ມີແຕ່ແບບທະນາຄານແບບເຈົ້າຫັ້ນນະ. ທະນາຄານ ພັດທະນາລາວ. ເທົ່າໃດກໍ? ຫຶ? ຂອງຂ້ອຍເທົ່າໃດ? ແສນ ເທົ່າໃດວະ? 89 89. ເຫັນບໍ່ ເຫັນເຂົ້າຕິ ຄົນສະໝອງເຂີນຊາ. ເອີ 89 ບໍ່? ເຮີ້ຍ ໂທລະສັບນະ ລະ 178,000. 178. ບໍ່ມີ ເປັນໜີ້ບໍ່ນິວຫຼາຍເລີຍເດີ. ເປັນໜີ້ບໍ່ນິວຫຼາຍ. ເປັນຫຼາຍເລີຍນະ. ເປັນຫຼາຍແລ້ວບໍ່? ຕ້ອງ ເປັນໜີ້ເບົາລີອີກແລ້ວນີ້. ຕ້ອງໃຊ້ເດ້ຫະ. ຕ້ອງໃຊ້. ຕາຍແລ້ວ. ແທ້. ໃຊ້ຂອງເຮົາໄດ້ເບິ່ງຫະ ຈະໄດ້ນ້ອງເພິ່ນເອົາໃຫ້ກິນນີ້. ເອົາໃຫ້ ຕົວນັ້ນບໍ່? ຄືຊິແມ່ນຕິບໍ່? ໄດ້ເສື້ອມາຝາກພັນລະຍາແລ້ວພີ່ນ້ອງ. ໂອ້ ລາວຕິດໃຫ້ຄັກແນ່. ແມ່ນຈິງໄອ້ ລາວຕິດເອງ. ເຊີໄພຣສ໌ເດີ. ຮະ? ເຊີໄພຣສ໌ ເຊີໄພຣສ໌. ມີເຊີໄພຣສ໌ບໍ່? ປໍໂຕ ບໍ່ໃຫ້ເບິ່ງລະ ບໍ່ໃຫ້ເບິ່ງ. ໃສ່ເຊີໄພຣສ໌ຢູ່ຊິກະ. ບໍ່ ຄັນ ໃຫ້ຮູ້ກ່ອນ. ໃຫ້ຮູ້ ຣີວິວ ຣີວິວ. ເອົາ ຣີວິວເດ້. ໃຫ້ບີ ເຕັມທີ່ເລີຍ. ຖ່າຍເນາະ. ພຣີເຊັນເຕີບໍ່? ເອີ ແບບວ່າລູກຄ້າເດ້ ເຫັນຕິຂອງອ້າຍເຂົ້າຕິ. ນີ້ໆໆ ເບິ່ງບິນໃຫ້ກ່ອນ. ເຫັນເຂົ້າແລ້ວຕິ. ໂອເຄ. ເຮີ້ຍ ໝໍນີ້ມາຜູ້ດຽວ ເຮົາກໍຢາກຈັບຄືກັນ. ເອົາມາ ເອົາມາ. ຈັບເຈົ້າສອງຄົນນະ ແທນອ້າຍເດ້ ຜູ້ນັ້ນເດ້ ໂອເຄ ຣີວິວລູກຄ້າ. ໜຶ່ງ ສອງ ສາມ ໂອເຄ ໄດ້ແລ້ວ ລໍ. ດຳໄປເລີຍ ໄດ້ຢູ່. ກ້ອງໄອໂຟນເດ້. ເພຈລາວດັງເດ້. ລາວບໍ່ລົງເພຈໃຫ້ຕິບັດ? ບໍ່ໄດ້ລົງເພຈ. ລົງເຟສບຸກບໍ່? ແມ່ນ. ເຟສລາວດັງ. ລົງເພຈ ລົງເຟສ. ເຮົາໄປແຊ ໄດ້ກຳໄລໂຕເທົ່າໃດກ່ອນລະ? ໂຕລະ 20 ພັນ. ໂຕລະ 20 ພັນ. ແມ່ນ. ເບິດນີ້ໄດ້ເທົ່າໃດນີ້? ເບິ່ງເດີ ມື້ນີ້ ປະມານໂຕລະສາມ 60 60 50 ແສນໜຶ່ງ ແສນໜຶ່ງ. ໂຕລະ 30 ບາດ. ຜ່ານໄປອີກ ແຕ່ວ່າເພື່ອຊິໄດ້ຂາຍເພິ່ນງ່າຍເດ້. ແມ່ນ. ແມ່ນ. ບໍ່ ຄັນມີທຶນນະໄດ້ຢູ່ ນ້ອງເພິ່ນມີເພຈຢູ່ເດ້. ເອົາລົງເຟສຫັ້ນ ແບບຮູບຣີວິວຫຍັງ. ເອົາ ກໍໄລຟ໌ສົດຄືໄອ້ວິນໄລຟ໌ຂາຍ ກໍໄລຟ໌ໂລດແລ້ວ ຄັນຈະມີທຶນຫັ້ນນະ. ເພຈດັງໆໜ້ອຍເນາະ. ມີຢູ່ຕິຄົນຊື້ຊ່ອຍນະ. ມີ FC ບັກຫຼາຍ. ຢ່າງໜ້ອຍກໍນິວລະຊິເອັຟ ເອັຟ ເອັຟ ເອັຟເຄື່ອງ. ໃສ່ບໍ່ໄດ້ເອັຟ ວ່າມັນຍັງມີເງິນຫຼາຍ. ເອົາ ກໍເອັຟຈັກໂຕກໍເດ້. ຄືຂະໜົມນີ້ແຫຼະ. ກິນ ຊີມເບິ່ງດູເລີຍ ຊີມເບິ່ງ. ຍຳເບິ່ງດູນີ້. ໂອເຄ ເຮົາກໍສົມຄວນແກ່ເວລາເນາະ. ດຽວມີໂອກາດໜ້າຊິມາຢາມໃໝ່ ຢ້ານວ່າມັນເດິກນ້ອງໆເພິ່ນນີ້ ເດິກເຮົານີ້ແຫຼະ ເມືອທາງໄກ. 9 ໂມງເລີຍແຫຼະ. 8 ໂມງກວ່າແລ້ວ. ເດິກປະມານສາມວັນນີ້ຫວາ. ໄປນອນ ກໍບໍ່ຍາກດອກ ຊຸມອ້າຍນະ ມັນເວລານີ້ຢູ່ແລ້ວ. ບໍ່ ມັນແບບມັນນອນບໍ່ຫຼັບ ແບບບໍ່ຮູ້ວ່າມັນເປັນ ຄືມັນນອນບໍ່ຫຼັບ. ພາກັນນອນຢູ່ ອັນ ນັ່ງຫຼິ້ນບໍ່? ບໍ່ ຫຼິ້ນໂທລະສັບແບບນີ້ ແບບວ່າຈັກເປັນມັນບໍ່ໄດ້ນອນຫັ້ນນະ ນອນບໍ່ຫຼັບ ກໍແບບກໍຢາກຄຸມໃຫ້ຕົວເອງນອນ. ຄືກັບ ຢາກຄຸມໃຫ້ຕົວເອງຫຼັບ ແຕ່ມັນບໍ່ຫຼັບ. ຄືກັນ ຄືກັນກັບລາວ. ແບບວ່າເຖິງຊິປິດໂທລະສັບແລ້ວກໍຍັງນອນ ແລ້ວກໍນອນບໍ່ຫຼັບ ກິ້ງໄປກິ້ງມາຢູ່ຫັ້ນແຫຼະ ຈົນແບບວ່າຫຼັບໄປຕອນເລີຍກໍບໍ່ຮູ້ເລີຍ. ບໍ່ ແລະ ແມ່ ຜູ້ນີ້ຊື່ບີ ນີ້ຜູ້ເສື້ອຂາວນີ້ຊື່ບີ ລາວຮ້ອງຊື່ໝາລາວ ຜູ້ນີ້ຫ້າວ່າບີຄືກັນບັດນີ້. ຊື່ຫຍັງເກາະ ໝາເຈົ້າຊື່ຫຍັງເກາະ? ໂບບີ ໂບບີ. ໂບບີ ອັນນີ້ຊື່ບີ ຮະ? ໂອ້ຍເວີຍ ມີຕັ້ງເອົາແມ່ແລ້ວຊິຈັກຊື່ເນາະ. ບໍ່ຊິຈັກຊື່ກໍບໍ່ໄດ້ຍາກບັດນີ້. ກິນເຂົ້າກັບແມ່ກ່ອນບໍ່? ກູນະມີກ້ານີ້. ໄດ້ແລ້ວ ອີ່ມແລ້ວແມ່ ໄດ້ແລ້ວ ໄດ້ແລ້ວ ຂອບໃຈໄດ້ແລ້ວ. ເຄີຍໂກງ ມີແຕ່ຊິ ມີແມ່ນມາໂກງ. ມີແຕ່ຊິເມືອປະແລ້ວບັດນີ້ ເດິກແລ້ວ ກັບປະກ່ອນ. ໂດຍ ໄປ ໂອເຄ ຂອບໃຈຫຼາຍໆເດີນ້ອງເດີ. ໂອເຄ ດຽວມື້ໜ້າຊິມາຢາມໃໝ່ເຈົ້າ. 100 ລ້ານ 100 ລ້ານ. ມືກໍໄດ້ອີແມ່ເຖົ້າ. 100 ລ້ານ. ຖາມເບິ່ງດູ ລູກສາວເຈົ້າຊິເອົາເຮົາຢູ່ບໍ່ລະ? ເອົາຢູ່ບໍ່? ເອົາ. ເອົາລະເດ້ 100 ລ້ານ 100 ລ້ານກໍພໍເອົາຢູ່ ແຕ່ນັ້ນບໍ່ມີຄຳ. 100 ລ້ານບໍ່ມີຄຳຕິແມ່ເຖົ້າ? ເອົາ ມີແລ້ວ. ເອົາຍັງ ຈັກບາດ ຖາມກ່ອນ. ຈັກບາດ? ຈັກຫຸນ? 2 ບາດ. ໃຄກວ່າຜູ້ນີ້ຢູ່ ຜູ້ນີ້ 10 ບາດ. ຜູ້ນີ້ບໍ່ເອົາຄ່າດອງ ແຕ່ເອົາຄຳ 10 ບາດ. ຜູ້ນີ້ນະບໍ່ເອົາຄ່າດອງ ແຕ່ເອົາຄຳ 10 ບາດ. ເມືອ ໄປ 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 ໄປ. ໂອເຄ ໄປ ໄປ ກັບ ກັບ ກັບ. ໄປ ຢູ່ດີມີແຮງ ບ່າວລີຂໍໂຕເດີນທາງກ່ອນ. ບັດນີ້ມື້ນີ້ກະມາຢ້ຽມທາງນ້ອງອານົງ ແລ້ວກະນ້ອງລິງ ພີ່ນ້ອງ. ມາຢ້ຽມເຮືອນນ້ອງເພິ່ນກະເປັນສາວກຳພ້າໄດ໋ ນ້ອງອານົງກະໄດ້ສາວກຳພ້າ ພໍ່ກະ ເພິ່ນກະມາລະຍາດດີ ອັດທະຍາໄສດີ ຫາເຂົ້າຫານ້ຳມາສູ່ກິນ. ເອົ້າ ແນວໃດກະຈັ່ງວ່າກັນ ຢູ່ດີມີແຮງ ໂຊກໝານ. ໄປກ່ອນແລ້ວ ບາຍບາຍ ພີ່ນ້ອງ ໂດຍ.